າບທີ່ມື້ນີ້ຈະມີທ່ານນາຍພໍ່ບຸນຈັນ ພ້ອມຄະນະລູກຫຼານ ອຸປະຖຳວັດເກົ່າເຮົາ ແຕ່ວັດເດີວິງ ຢູ່ຖະໜົນອິນເຕີພຸ້ນແຫຼະພໍ່ ກໍໂຊກດີ ກໍເລີຍວ່າເຂົາເວນຄືນ ກໍເລີຍໄດ້ຈ່າຍເງິນໃຫ້ເຂົາໄປ ກໍເລີຍມາເປັນ 170 ພັນນີ້ແຫຼະ ລາວນະ. ສະນັ້ນກໍຂໍໃຫ້ທຸກຄົນມາທຳວັດໃຫຍ່ ຂອບອົກຂອບໃຈທ່ານອາຈານ ຊົມອາຈານກ່ອນຄຳ ຄືວ່າເປັນບົດບາດຂອງຜູ້ນຳພະອົງແໜ້ວແນ່ດີ ຍ່າງກໍໄວ ຖາມທີ່ຫົວຫັນໄດ້ເບິດ ເປັນໂອກາດດີແລ້ວ ເພິ່ນກໍໄດ້ໄປອົບຮົມກຳມະຖານເກືອບ 6 ເດືອນຢູ່ເມືອງໄທ ເພິ່ນມາສອນໂລກຂອງໃນທີ່ນີ້ໃນສະໜາມ ຂອບຄຸນຍາດໂຍມກໍດີອົກດີໃຈ ອາຈານກໍດີອົກດີໃຈນຳເພິ່ນ ສ້າງມາກໍເພື່ອຫາພະທີ່ເພິ່ນຊິມາມີຊ່ວຍເຮົາ ກໍເລີຍຕາມຄວາມປາດຖະໜາຂອງພວກຍາດໂຍມ ຈະດີຕໍ່ໄປຕາມທີ່ນະ ຊິເດີ ຊິເດີທີ່ນະ ວ່າຊິເຂົ້າຕົວໄປຕົວເປີດນີ້ນະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕິສະຣະນະຄະມະນັງ ນິດຖິຕັງ. ສາທຸ ອະຫັງ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸຣາເມຣະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸຣາເມຣະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິປັນຈະ ສິກຂາປະທານິ ສີເລນະສຸຄະຕິງ ຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທາເຍ. ສາທຸ ມາພັນເຕ. ນະ ຕໍ່ຈາກນີ້ພວກເຮົາກໍຈະໄດ້ມາກ່າວຖວາຍສັງຄະທານຂອງພວກເຮົາທັງໝົດຂະນ້ອຍ. ຕໍ່ຈາກນີ້ກໍຂໍເຊື້ອເຊີນເດີຂະນ້ອຍ ຈະໄດ້ກ່າວ. ບົດເວົ້າຕໍ່ໄປຂ້າງໜ້າ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍະວະຫັງ ນິບພານະສັງຂະຕັງ ໂຫຕຸ. ທຸຕິຍຳປິ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍະວະຫັງ ນິບພານະສັງຂະຕັງ ໂຫຕຸ. ຕະຕິຍຳປິ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍະວະຫັງ ນິບພານະສັງຂະຕັງ ໂຫຕຸ. ອິມັດສະມິງ ອາຣາເມ ອິມານິ ມະຍັງ ພັນເຕ ປິນດິພັດຕານິ ພັດຕານິ ອັດຖະປະລິຄາລະ ໂຈລານິ ກັບປະລຸກຂັງ ຕິກິວະລານິ ສະປະລິວາລານິ ພິກຂຸສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ປິນດິພັດຕານິ ພັດຕານິ ອັດຖະປະລິຄາລະ ໂຈລານິ ກັບປະລຸກຂັງ ຕິກິວະລານິ ສະປະລິວາລານິ ປະຕິຄັນຫາຕຸ ອັມຫາກັນ ເຈວະ ມາຕາປິຕຸ ອະທິນັນຈະ ຍາຕະການັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ, ຄະນະກຳມະການ ພ້ອມດ້ວຍເຈົ້າພາບເຈົ້າສັດທາ ກອງອັດຖະ ແລະ ພ້ອມໄປດ້ວຍພຸດທະບໍລິສັດ ຍິງຊາຍນ້ອຍໃຫຍ່ທຸກຖ້ວນໜ້າ ຂໍນ້ອມຖວາຍ ຊຶ່ງເຂົ້າບິນທະບາດ ພັດຕາອາຫານ ກອງອັດຖະ ຕົ້ນກາລະພຶກ ຜ້າໄຕຈີວອນ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ແກ່ພະພິກຂຸສົງ. ຂໍພະພິກຂຸສົງຈົ່ງໄດ້ຮັບເອົາ ຊຶ່ງເຂົ້າບິນທະບາດ ພັດຕາອາຫານ ກອງອັດຖະ ຕົ້ນກາລະພຶກ ຜ້າໄຕຈີວອນ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນຂອງພວກຂ້ານ້ອຍທັງຫຼາຍ ດ້ວຍປະການໜຶ່ງອີກ ຂໍເອົາດ້ວຍບຸນກຸສົນທີ່ພວກຂ້ານ້ອຍທັງຫຼາຍໄດ້ເຮັດລົງແລ້ວດ້ວຍດີໃນວັນນີ້ ແລະ ຜ່ານມາກໍດີ ຈຶ່ງຂໍແຜ່ອຸທິດສ່ວນບຸນກຸສົນທັງຫຼາຍເຫຼົ່ານີ້ ໄປໃຫ້ແກ່ດວງວິນຍານຂອງເຈົ້າກຳນາຍເວນ ບິດາມານດາ ຍາຕິກາວົງສາ ບຸດຕີບຸດຕາ ສາມີພັນລະຍາ ແລະ ຄູອຸປັດຊາອາຈານເປັນຕົ້ນ. ຂໍໃຫ້ດວງວິນຍານທັງໝົດເຫຼົ່ານັ້ນ ຈົ່ງໄດ້ມາຮັບຮູ້ ຈົ່ງໄດ້ມາຮັບອະນຸໂມທະນາເອົາ. ຄັນໄດ້ຮັບແລ້ວ ຖ້າຍັງຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຫາກໄດ້ສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປແດ່ກໍຂ້າເທີ້ນ. ສາທຸ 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 ອະນຸໂມທາມິ. ຳປະຕິສິດທິຍາ ສັບພະທຸກຂາ ສັບພະໂລຄາ ສັບພະອັນຕະລາຍາ ວິນັດສາຍະ ປະລິດຕັງ ປຸລຸທະມັງຄະລັງ ສັກກະຍັງ ອາລາທະນັງ ກະໂລມະ. ມື້ນີ້ກໍຖືເປັນໂອກາດ ພໍ່ແມ່ມາໄກ ມາໄກ ໃຕ້ເໜືອ ແຕ່ຍາພໍ່ພະຈັນເພິ່ນມາ ເພິ່ນມາທຳວັດມາຕະຫຼອດ ເປັນປີເປັນເກົ່າ ເປັນສອງຢ່າງ ສາມເດີ ມີລູກຫຼານຕໍ່ໄປ ຂໍໃຫ້ພໍ່ແມ່ແມ່ເປັນປີ ຮຽນວ່າຈັ່ງໃດມາ ກໍຮຽນ 92 93 ຢ່າງເກົ່າ ສາທຸ. ອັນວ່າຜູ້ໃດຜູກແຂນເພິ່ນໃຫ້ພອນນຳເພິ່ນ ຢາກຢືມນຳເພິ່ນກໍແລ້ວແຕ່ ໃຫ້ໄດ້ເພິ່ນໃຫ້ເພິ່ນນຳເດີ ເອົາເດ ສວດມົນເດີ. ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດສາມິ ຕະຕິຍຳປິທຳມັງສະລະນັງຄັດສາມິ ຕະຕິຍຳປິສັງຄັງສະລະນັງຄັດສາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນາຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ພະຫຸງ ສະຫັດສາມະພິນິມມິຕະສາວຸທັນຕັງ ກະລິເມຂະລັງ ມຸທິຕະໂກລະສະເສນະມາລະ ທານາທິທຳມາວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍທິຕະສັບພະລັນຕິ ໂກລັມປະນາລະວະກະມາກະມະທັນທະຍາຄັງ ຕັນເຕສຸທັນຕາວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ນາລາ ນິລັນທະພຸດທັງ ທະວັດຖິຈັກຂະມະສະເນວະສຸທາລຸນັນຕັງ ເພວັນຕິໂຍສະນະພະທັງ ງຸລິມາລະວັນຕັງ ອິດທິພິສັງຄະທະມະໂນ ຈິຕະວາ ມຸນິນໂທ ຕັງ ເຕຈະສາ ພະວັນຕຸ ເຕ ຊະຍະມັງຄະລານິ ອຸດທິຕະຂັດກະມະທິນາຖະ ສຸທາລຸນັນຕັງ ທະວັນຕິໂຍສະນະພະທັງ ງຸລິມາລະວັນຕັງ ອິດທິພິສັງຄະທະມະໂນ ຈິຕະວາ ມຸນິນໂທ ຕັງ ເຕຈະສາ ພະວັນຕຸ ເຕ ຊະຍະມັງຄະລານິ ກັດຖະວານະ ຄັນທະມຸດທະຣັງ ອິວະ ກັບປິນິຍາ ຈິນຈາຍະ ສຸດທະວະຈະນັງ ສະນະທາຍະ ມັດເສ ສັນເຕນະ ໂສມາ ວິທິນາ ຈິຕະວາ ມຸນິນໂທ ຕັງ ເຕຈະສາ ພະວັນຕຸ ເຕ ຊະຍະມັງຄະລານິ ສັດທັງ ວິຫາຍະ ມະຕິສັດຈະກະວາດະເກຕຸ ປາທາພິໂລປິຕະມະນັງ ອະທິອັນທະພຸດທັງ ປັນຍາປະສີປະສະລິໂຕ ຈິຕະວາ ມຸນິນໂທ ຕັງ ເຕຈະສາ ພະວັນຕຸ ເຕ ຊະຍະມັງຄະລານິ ນັນໂທປະນັນທະພຸດທະກັງ ວິພຸດທັງ ມະເຫເທ ພຸດເທນະ ເຖລະພຸດທະເກນະ ນະມາປະຍັນໂຕ ອິດທຸປະເທສາວິທິນາ ຈິຕະວາ ມຸນິນໂທ ຕັງ ເຕຈະສາ ພະວັນຕຸ ເຕ ຊະຍະມັງຄະລານິ ໂພຄາຫະທິທິພຸດທະເກນະ ສຸທັດຖະຫັດທັງ ພົມມັງ ວິສຸດທິສຸທິວິທິປະການາ ຍານາຄະເທນະ ວິທິນາ ຈິຕະວາ ມຸນິນໂທ ຕັງ ເຕຈະສາ ພະວັນຕຸ ເຕ ຊະຍະມັງຄະລານິ ເອຕາປິພຸດທະຊະຍະມັງຄະລະອັດຖະກະຖາ ໂຍ ວັດທະໂນ ທິນະທິເນສະລະເຕ ມະຕັນຕິ ຕະວານະເນກາວິວິທານິ ຈຸປັດທະວານິ ໂມຄັງ ສຸຂັງ ອະທິກະມະຍະ ນະໂຣ ສັບພັນຍູ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັມພາປະໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວັດນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຈິຕະພັນລັງເກ ສີເສ ປະທະວິໂປ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທະເຕ ປະທັກຂິເນຍ ວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ວັນນະວັດທະໂກ ສຸຂະວັດທະໂກ ໂຫນຕຸ ສັບພະທາ ທຸກຂະໂລກະພະຍາ ເວ ອາຍຸ ຈະ ເທວະ ສິດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະດາ ໂສດຖີ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະດາ ໂສດຖີ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະດາ ໂສດຖີ ພະວັນຕຸ ເຕ. ຂໍໂອກາດພໍ່ແມ່ຄູບາອາຈານ ໃນໂອກາດນີ້ຂໍອາລາທະນານິມົນພໍ່ແມ່ຄູບາອາຈານເໝິດທຸກອົງ ຢ່າງຕຽມຖວາຍບາດນິມົນ ຄາບອາລາທະນານິມົນຍາທ່ານໃຫຍ່ບົວສອນ ພະຄູກະຕະວິລິຍະຄຸນ ພະອາຈານສົມບູນ ຂໍອະໄພ ຈື່ນາມສາຍາພະຄູບໍ່ໄດ້ເນາະ. ພະຄູສິລິ ແລ້ວກະພະອາຈານສຸທົນ ພະອາຈານວໍລະບຸດເນາະ ແລ້ວກະພະອາຈານຈຸລາ ພະອາຈານນາວິນ ພະອາຈານເພັດ ພະອາຈານໄຕພົບ ພະອາຈານຄອນສະຫວັນ ປູ່ພັນ ປູ່ສິດ ປູ່ປຸເນາະ ຂໍອາລາທະນານິມົນທາງພີ້ເດີ ຂະນ້ອຍ ທຸກອົງເນາະ. ບາດສະຫວັນ ແມ່ອອກຊິໃສ່ບາດສະຫວັນພ້ອມກ່ອນ ແລ້ວກະໃສ່ບາດແຕ່ລະອົງເດີ ເພິ່ນມາຫຼາຍວັດ ມື້ນີ້ໃຫ້ຄວາມເມດຕາພໍ່ແມ່ຄູບາອາຈານ ຂໍອາລາທະນາເອົາບາດຖວາຍຍາທ່ານເນາະ. ເອົາ ພວກອຽມເອົາບາດຖວາຍ ຫຼືວ່າຜູ້ໃດໄດ້ຖວາຍຍາທ່ານກໍຖວາຍ ກົ້ມຫົວລົງເດີ ໃສ່ບາດຍາທ່ານໃຫຍ່ ບົວສອນ ນອນສີ ອະດີດປະທານອົງການຄະນະສົງລາວປະຈຳປະເທດສະຫະລັດອາເມລິກາ. ເພິ່ນຈະມີຍ່າມຖວາຍ ອົງໃດບໍ່ມີ ເພິ່ນກໍຈະມີຍ່າມຖວາຍໃສ່ເນາະ. ເຂົ້າຕົ້ມເຂົ້າໜົມ ເອົາໃສ່ບາດສະຫວັນກ່ອນ ຜູ້ໃດຖືບາດສະຫວັນນີ້ ກໍເນາະ ບາດສະຫວັນເດີ ຂໍດອກໄມ້ທູບທຽນ ອັດຖະປັດໄຈສ່ວນໜຶ່ງໃສ່ໃນບາດສະຫວັນກ່ອນ ຍ່າງອອກໜ້າບາດສະຫວັນລົງແດ່ເນາະ. ແລ້ວບາດສະຫວັນກ່ອນເດີ ພໍ່ອອກແມ່ອອກເນາະ ແລະ ຫຼັງຈາກນັ້ນເປັນບາດພະເຈົ້າພະສົງເນາະ ໃສ່ບາດສະຫວັນກ່ອນ ເປັນບາດທຳອິດ. ໃສ່ຕັ້ງແຕ່ອັນດອກໄມ້ປັດໄຈໄວ້ໃນບາດສະຫວັນກ່ອນເດີເນາະ ຫຼັງຈາກນັ້ນກໍຖວາຍແກ່ພໍ່ແມ່ຄູບາອາຈານ ຈະໄດ້ໃສ່ບາດພ້ອມກັນຫຼາຍໆອົງ ແບບນີ້ຫາໄດ້ຍາກ ພໍ່ອອກແມ່ອອກເນາະ. ມື້ນີ້ເພິ່ນມາເປັນເນື້ອນາບຸນໃຫ້ກັບວັດລາວສິລິພຸດທາວາດດ້ວຍດີ ກໍຂໍຂອບອົກຂອບໃຈພະເດດພະຄຸນຍາທ່ານໃຫຍ່ ບົວສອນ ອ່ອນສີ ເຈົ້າທິການວັດລາວຈຸລະມະນີ ຕໍ່ມາພະຄູກະຕະວິລິຍະຄຸນ ເຈົ້າທິການວັດດາລັດຟອດເວີດ ເຈົ້າຄະນະເຂດ 3 ພາກ 2 ອົງການຄະນະສົງລາວປະຈຳປະເທດສະຫະລັດອາເມລິກາ. ພະອາຈານສົມບູນເນາະ ຈາກວັດລາວພຸດທະມະຫາມຸນີນະ ພະອາຈານວໍລະບຸດ ຈາກວັດລາວ ຕົວແທນວັດລາວພຸດທະພູເຂົາທອງ ມື້ນີ້ໃຫ້ຄວາມເມດຕາມາ. ຕໍ່ມາພະພໍ່ບຸ ພົມມະວົງ ຈາກວັດລາວສັນຕິທຳມາລາມ ຫຼື ວັດຄິມໂບເນາະ. ພະອາຈານໄພວັນ ໄຊສົງຄາມ ເລຂາອົງການຄະນະສົງລາວພາກ 2 ວັດລາວເທບນິມິດເນາະ ອາທິດໜ້າກໍຈະເປັນວັດລາວເທບນິມິດ ສະກິນໍ ພະພໍ່ພັນເນາະ ຈາກວັດດາລັດຟອດເວີດເນາະ ແລ້ວກະພະພໍ່ ຫຼື ພະອາຈານສຸທົນເນາະ ຂໍອະໄພເດີ ຈື່ຊື່ເຕັມບໍ່ໄດ້ເນາະ ເພິ່ນຈາກວັດຫວຽດນາມກາແລນເນາະ ຂໍອະນຸໂມທະນາຂອບອົກຂອບໃຈເດີ ເດດພະຄຸນເນາະ. ຕໍ່ມາກໍເປັນພະອາຈານຄອນສະຫວັນ ສີລັດຕະນະກຸນເນາະ ຈາກວັດສັນຕິທຳມາລາມເນາະ ວັດ ຕໍ່ມາພະອາຈານ ພະອາຈານນາວິນເນາະ ຈາກວັດພະເຊຕຸພົນ ວັດພີ່ນ້ອງຊາວແຄມໂບເດຍ ນີ້ກໍຂໍອະນຸໂມທະນາເນາະ ຄູບາອາຈານທຸກທ່ານທຸກອົງເດີເນາະ ທີ່ໃຫ້ຄວາມເມດຕາມາຮ່ວມໃນງານມື້ນີ້ເນາະ. ອອກຕົນຍາດໂຍມຜູ້ທີ່ກຳລັງໃສ່ບາດເນາະ ຂໍໃຫ້ໃສ່ດ້ວຍຄວາມຕັ້ງໃຈໃຫ້ດີ. ພາບແຂງແຮງເນາະ. What is this type of music? New Year music? What you say? Put this in a big bowl. You get the flower for the very first time. Wait, wait, wait. ຢາກເອົາໄປຕັ້ງ ໃສ່ບາດ ຢາກເອົາໄປຕັ້ງ In the bag. In the bag. This, the flowers, both flowers, to the ໂອເຄ ຕໍ່ຈາກນີ້ ຂ້ານ້ອຍຈະຂໍປະຊາສຳພັນໄປຍັງສະມາຄົມປະທານອຸປະຖຳວັດລາວສີສຸທາວາດ ໂດຍພະອາຈານຈັນທະວົງ ສຸວັນດີ ເພິ່ນກຳລັງຕັກບາດໄປ ບອກວ່າໃຫ້ປະຊາສຳພັນແດ່ ມີລາຍການອັນໃດຂອງວັດລາວສີສຸທາວາດ ຂ້ານ້ອຍ. ຕໍ່ຈາກນີ້ໄປກໍຂໍແຮງເດີ ພວກທາງອັນນ່າ ຫຼັງທູບທີ່ເພິ່ນນັ່ງຫັ້ນນະ ເປັນພາເຂົ້າທິບຫັ້ນນະ ຂ້ານ້ອຍ ຢາກໃຫ້ຍົກມາ ຂຸດມາທາງພີ້ ຂ້ານ້ອຍ. ເປົ່າວ່າງແດ່ ກໍຂໍເຊື້ອເຊີນ ຂໍຄວາມຊ່ວຍເຫຼືອແດ່ ຂ້ານ້ອຍ ຜູ້ໃດເພິ່ນຜູ້ໜຸ່ມຜູ້ນ້ອຍຫັ້ນນະ ຂ້ານ້ອຍ ຂໍກະລຸນາແດ່ ຂ້ານ້ອຍ ເປັນພາເຂົ້າທິບທີ່ຍອມຢູ່ຫັ້ນ ທີ່ເພິ່ນໄດ້ຖວາຍໄປແລ້ວ ຂ້ານ້ອຍ ກໍຢາກໃຫ້ອັນນ່າ ເອົາພາເຂົ້າທິບຫັ້ນຂຶ້ນມາວາງໄວ້ທາງເທິງພີ້ ຂ້ານ້ອຍ ທາງບ່ອນນັ່ງຄູບາອາຈານພີ້ ຂ້ານ້ອຍເດີ. ຜູ້ໃດເພິ່ນມີສັດທາ ແລ້ວກະໄປໂຈມເອົາເດີ ຂ້ານ້ອຍ ພາເຂົ້າທິບຫັ້ນນະ ຂ້ານ້ອຍ ເອົາຂຶ້ນມາວາງໄວ້ເທິງພີ້ ພາຍຫຼັງທີ່ຜູ້ໃດເພິ່ນໄດ້ຕັກບາດໄປແລ້ວນະ ຂ້ານ້ອຍເດີ. ອັນນີ້ກໍຂໍຂອບອົກຂອບໃຈ. ຕໍ່ຈາກນີ້ກໍຢູ່ໃນຊ່ວງທີ່ເຮົາກຳລັງປ້ອນບາດພະເຖລານຸເຖລະ ທັງໝົດຢູ່ປະມານ 18 ອົງ ຂ້ານ້ອຍ. ຖືວ່າມື້ນີ້ຂໍຂອບອົກຂອບໃຈເປັນພິເສດ ແລະ ຂໍສະແດງຄວາມເຄົາລົບຮັກແພງ. ຂອບໃຈຫຼາຍໆເດີ ທີ່ເພິ່ນມີສັດທາຢາກຊ່ວຍໄປໂຈມເອົານະ. ຢູ່ໃນຊ່ວງກຳລັງທີ່ຈະບິນທະບາດໄປກໍດີ ຂ້ານ້ອຍ. ຕໍ່ຈາກນີ້ທີ່ບັນດາທ່ານທັງຫຼາຍໄດ້ມາຮ່ວມທຳບຸນຕັກບາດເນື່ອງໃນວັນປີໃໝ່ລາວສົງການ ວັດລາວສິລິພຸດທາວາດ ຂ້ານ້ອຍ. ຄືມື້ນີ້ ຂ້ານ້ອຍ ເພາະວ່າເນື່ອງດ້ວຍວ່າສະເກັດຈູຂອງພວກເຮົາໄດ້ປະກວດນາງສັງຂານວ່າຖືກມື້ວັນເສົາ ແຕ່ດິນຟ້າອາກາດກໍບໍ່ໄດ້ອຳນວຍ. ແຕ່ມື້ນີ້ກໍເປັນດິນຟ້າອາກາດກໍໄດ້ມາຊົດເຊີຍໃຫ້ ຂ້ານ້ອຍ. ມາຊົມເຊີຍແທນໃຫ້ໃນມື້ວານນີ້ກໍໄດ້. ກໍຂໍຂອບໃຈເປັນພິເສດ ດິນຟ້າອາກາດເດີ ກໍໄດ້. ຂໍຂອບໃຈ ຈຶ່ງໄດ້ເຫັນວ່າມື້ນີ້ ທ່ານທັງຫຼາຍທີ່ໄດ້ພາລູກພາຫຼານໄດ້ມາທຳບຸນຕັກບາດວັດລາວທິວາດ ເນື່ອງໃນບຸນປີໃໝ່ສົງການວັດລາວສິລິພຸດທາວາດ ເຮົາໄດ້ມາພ້ອມພຽງສະເຫຼີມສະຫຼອງນຳກັນ ແລ້ວກໍນຳເອົາບຸນເອົາກຸສົນນີ້ ແລ້ວກໍພ້ອມດ້ວຍສຸຂະພາບແຂງແຮງ ສຸກກາຍສຸກໃຈ ໃນບຸນປີໃໝ່ລາວ ວັດລາວສິລິພຸດທາວາດ ຂ້ານ້ອຍກັບເມືອ ຜູ້ໃດທີ່ເພິ່ນບໍ່ໄດ້ມາ ລູກຫຼານທີ່ບໍ່ໄດ້ມາ ກໍນຳເອົາບຸນເອົາກຸສົນ ແລະກະຄວາມສຸກກາຍສະບາຍໃຈນີ້ ແລະກະບຸນກຸສົນທັງຫຼາຍກໍດີ ນຳເອົາໄປຕ້ອນໄປຮັບໃຫ້ຜູ້ທີ່ເພິ່ນບໍ່ໄດ້ມາຮ່ວມ ຂ້ານ້ອຍ ແລະກະບັນດາທ່ານທັງຫຼາຍທີ່ໄດ້ເຫັນລູກຫຼານເຮົາທີ່ນັ່ງຢູ່ໃກ້ກັບພະຂວັນ ກໍຄືລູກຫຼານຂອງພໍ່ແມ່ຍາດຕິພີ່ນ້ອງເຮົານີ້ທັງເບິດນີ້ນະ ແລະເພິ່ນໄດ້ມີຈິດໃຈເສຍສະຫຼະ ເພື່ອໄດ້ມາຮ່ວມເປັນນາງສັງຂານ ເພື່ອປະກວດຕາມປະເພນີຂອງພວກເຮົາທີ່ໄດ້ຈັດທຸກປີ. ກໍຂໍຂອບອົກຂອບໃຈນຳລູກຫຼານທັງໝົດທັງສິ້ນທີ່ໄດ້ເປັນຜູ້ມີນ້ຳໃຈອັນເສຍສະຫຼະ ແລະກະໄດ້ມາຮ່ວມ ຖ້າຈະເວົ້າໄປແລ້ວ ຜູ້ເດັກເລັກເດັກນ້ອຍທີ່ເກີດຢູ່ໃນອາເມລິກາກໍຍາກທີ່ຈະຊັກຊວນໃຫ້ມາ ເພາະວ່າຢ້ານແຕ່ວ່າ ໂອ້ຍ ນຸ່ງສິ້ນກໍຍາກຫຼາຍ ນຸ່ງເສື້ອກໍຍາກຫຼາຍ ມີແຕ່ອັນຍາກໆ ເກົ້າຜົມກໍຍາກຫຼາຍ ແຕ່ອັນນີ້ລູກຫຼານເຮົາໃນມາມື້ນີ້ ບໍ່ມີອັນໃດຍາກຈັກຢ່າງເທົ່ານັ້ນ ໄດ້ທຸ່ມໃຈເສຍສະຫຼະ ເພື່ອເຮັດໃຫ້ການສະເຫຼີມສະຫຼອງວັດລາວສິລິພຸດທາວາດຂອງເຮົາໃຫ້ໄດ້ພັດທະນາໄປ ກະໜ້າຊົມເຊີຍລູກຫຼານຂອງພວກເຮົາ. ສະນັ້ນກໍຂໍຂອບອົກຂອບໃຈນຳຜູ້ເປັນພໍ່ເປັນແມ່ ໄດ້ແນະນຳສັ່ງສອນລູກຫຼານໃຫ້ໄດ້ຮູ້ປະເພນີ ໄດ້ຮູ້ເສຍສະຫຼະເພື່ອວັດວາອາຮາມສັງຄົມຄົນລາວເຮົາ ຂ້ານ້ອຍ. ແລະຕໍ່ຈາກນີ້ໄປ ພາຍຫຼັງທີ່ບັນດາທ່ານທັງຫຼາຍໄດ້ຕັກບາດແລ້ວ ຂ້ານ້ອຍກໍຢາກໃນນາມປະທານອຸປະຖຳວັດລາວ ພ້ອມດ້ວຍຄະນະອຸປະຖຳທັງໝົດໃນວັດລາວສິລິພຸດທາວາດ ແລະຂໍຕາງໜ້າພະເດດພະກັນໃຫ້ກັບພະອາຈານຈັນທະວົງ ສຸວັນດີ ພ້ອມດ້ວຍຄະນະສົງທັງໝົດ ພະມະຫາເຖລານຸເຖລະ ໂດຍກະແມ່ນຍາທ່ານໃຫຍ່ເຮົາ ອາຈານມະຫາພູສອນ ອ່ອນສີ ຂ້ານ້ອຍ ແລະກະພະຄູຈ້ອຍ ມີໄຂສຸກ ຂ້ານ້ອຍ ແລະກະພ້ອມດ້ວຍພະສົງ ພະເຖລານຸເຖລະທັງໝົດ 18 ອົງ ຂ້ານ້ອຍ ທີ່ໄດ້ມາຮ່ວມສະເຫຼີມສະຫຼອງ ແລະກະນຳເອົາບຸນມາຝາກພວກເຮົາທັງໝົດໃນມື້ນີ້. ພາຍຫຼັງທີ່ພວກເຮົາຕັກບາດແລ້ວ ຂ້ານ້ອຍ ໃນມື້ນີ້ ກໍແມ່ນວ່າຈະໄດ້ຂໍເຊື້ອເຊີນລູກຫຼານຂຶ້ນເມືອປະຈຳຮ້ານເພື່ອປະກວດນາງສັງຂານ ແລ້ວກໍຂໍໃຫ້ບັນດາຜູ້ເປັນພໍ່ເປັນແມ່ ຜູ້ອາວຸໂສທັງຫຼາຍທີ່ໄດ້ມາຮ່ວມໃນວັນນີ້ ຂ້ານ້ອຍ ກໍໄດ້ໄປສະໜັບສະໜູນລູກຫຼານແດ່ເນາະ ຂ້ານ້ອຍ ຢູ່ທີ່ເວທີປະກວດນາງສັງຂານ ການໄປຊຸກຍູ້ສົ່ງເສີມລູກຫຼານ ກໍຄືວ່າຈະໄດ້ໄປປັດໄຈເລັກໆນ້ອຍໆ ເຮົາຈະໄດ້ໄປຊື້ດອກໄມ້ ແລ້ວກໍໄປຊື້ຕິກເກັດໃຫ້ກັບລູກຫຼານ ທີ່ວ່າສັດທາໃນລູກຫຼານຜູ້ໃດ ແຕ່ນຳເບີ 1 ຈົນຮອດນຳເບີ 7 ນຳເບີ 1 ຮອດນຳເບີ 7 ນະເດີ. ແລ້ວກໍຂໍໃຫ້ບັນດາທ່ານທັງຫຼາຍ ອັນເສຍສະຫຼະໄປຮ່ວມ ພາຍຫຼັງຮັບປະທານອາຫານແລ້ວ ຂ້ານ້ອຍ ພາຍຫຼັງທີ່ນາງສັງຂານໄດ້ປະກວດ ແລ້ວກໍຢູ່ນັ້ນເອງ ຂ້ານ້ອຍ ເພາະວ່າທາງພາຍໃນຂອງເຮົາ ກໍຄືໃນສາລາ ຂ້ານ້ອຍ ກໍຍັງຢາກໃຫ້ມີຜູ້ເຖົ້າຜູ້ແກ່ມາ ເພື່ອເຮົາຕາມປະເພນີ ກໍຊິມີຕົກພະທາດຊາຍ ຂ້ານ້ອຍເດີ. ຕົກພະທາດຊາຍຢູ່ຂ້າງນອກ ແລ້ວກະລາສີ 12 ທີ່ບັນດາທ່ານຜູ້ເປັນພໍ່ເປັນແມ່ ຂ້ານ້ອຍ ນຳໄດ້ບູຊາລາສີ 12 ນັ້ນແລ້ວ ເພິ່ນກໍຈະເຮັດຢູ່ລຸ່ມຫັ້ນວ່າ ລູກຫຼານຂອງທ່ານຊື່ວ່າແນວໃດ ແລ້ວກໍຂຽນຊື່ຢູ່ໃນອັນນ່າ ສຸດທ້າຍຂອງໃບລາສີ 12 ຫັ້ນ ແລ້ວຈະໄດ້ນຳເອົາໄປປັກໄວ້ທີ່ຂ້າງນອກ ກໍຄືພະທາດເສົາຫັ້ນນະ ເພາະວ່າພາຍຫຼັງນີ້ແລ້ວ ເຮົາກໍຈະໄດ້ນິມົນຄູບາອາຈານເຂົ້າໄປ ເພື່ອເຮົາຈະໄດ້ ຄູບາອາຈານເຮົາກໍຈະໄດ້ຖວາຍອັນນ່າ ພະທາດຊາຍຕາມປະເພນີຕໍ່ໄປ ຂ້ານ້ອຍເດີ. ມື້ນີ້ກໍໜ້າຊົມເຊີຍຂ້ານ້ອຍ ຜູ້ເພິ່ນອັນນ່າ ແປພາສາເພິ່ນກໍໄດ້ເນາະ ຜູ້ອ່ອນຂ້ານ້ອຍ. ຂໍຂອບອົກຂອບໃຈຂ້ານ້ອຍ. ຂະໜາດເພິ່ນຍົກບໍ່ໄດ້ ມື້ນີ້ເພິ່ນຍັງມາຍົກໄດ້ນີ້. ໂດຍ ເພາະວ່າອອກໄປຫັ້ນລະແມ່ນ 12 ໂມງຂ້ານ້ອຍ ກ່ຽວກັບການປະກວດນາງສັງຂານ ໃນບັນດາຄະນະກຳມະການພິເສດຈັດງານຮ່ວມ ເພິ່ນກໍຈະໄດ້ຕຽມພ້ອມ ເພິ່ນກໍຈະໄດ້ ກ່ຽວກັບການປະກວດນາງສັງຂານຂ້ານ້ອຍ ເພິ່ນກໍຈະໄດ້ຈັດ ແລ້ວກໍບັນດາຄະນະກຳມະການຜູ້ສຳຄັນພິເສດ ກໍຄືຜູ້ໃຫ້ຄະແນນ. So this was the first one? ໂອເຄ ແລ້ວກໍໃນປີນີ້ໄດ້ມີກອງປະຊຸມມະຕິກ່ຽວກັບປະທານຮ່ວມນະ ອັນນີ້ກໍມີຄະນະປະທານຮ່ວມຈັດງານ ໄດ້ອ່ານລາຍຊື່ໃຫ້ເພິ່ນໄດ້ຮູ້ ແລ້ວກໍຖ້າວ່າເພິ່ນຍັງມີເວລາຢູ່ ຂໍເຊື້ອເຊີນຢູ່ກ່ອນເດີຂ້ານ້ອຍ ເພື່ອທາງຄະນະກຳມະການຂອງພວກເຮົາ ກຳມະການຈັດງານ ຫຼືວ່າໂຄສົກ ຄືຍານາງ ເພິ່ນກໍຈະໄດ້ ປະກາດເຊີນຂຶ້ນ ເພື່ອເປັນກຽດ ເປັນການສົ່ງເສີມໃຫ້ລູກໃຫ້ຫຼານ ພໍ່ຄະນະທ່ານທີ່ຈັດງານ I need to lock in for this. ກໍຄືຄະນະປະທານຮ່ວມຈັດງານ ກໍຄືຂ້ານ້ອຍເອງ ທ່ານແສງຄຳ ແສງໄພພິດ ປະທານອຸປະຖຳວັດລາວທີ່ດີສຸທາວາດ ຫົວໜ້າຄະນະຂ້ານ້ອຍ ແລະກໍສອງ ຍາລຸງບົວ ຈັນສານຸບານ ປະທານຄະນະພິທັກຊັບສົມບັດຝ່າຍຄາລະວາດຂ້ານ້ອຍ ແລະກໍສາມ ທ່ານເວດ ລັດຕະນະ ປະທານຄະນະກອງອຳນວຍການວັດລາວທີ່ດີສຸທາວາດ ແລະສີ່ ຍາແມ່ຄຳມາກ ຈັນທະນຸວົງ ຫົວໜ້າຄະນະສັດຕີຊາວເອດ ວັດລາວທີ່ດີສຸທາວາດ ແລະກໍຕໍ່ໄປ ທ່ານວົງມາ ຍາລຸງວົງມາ ນິນນະວົງ ປະທານອົງການສົງເຄາະລາວອາເມລິກັນ ຜູ້ອາວຸໂສ ຕໍ່ໄປກໍແມ່ນທ່ານຄຳຂອງ ຢູ່ເພນ ປະທານສະມາຄົມອະດີດເພື່ອນຄູການາກອນເປີດ ແລ້ວກໍຕໍ່ໄປ ຍານາງກົງໃຈ ສີຍາວົງ ຂ້ານ້ອຍ ປະທານສະມາຄົມສະຕີລາວການາກອນເປີດ ຍາແມ່ແສງດາລາ ມີແກ້ວ ປະທານສະມາຄົມສິນລະປິນລາວ ທ່ານວີລະພົງ ມະນີຄຳ ປະທານສະມາຄົມຄອບຄົວລາວເມືອງກາແລນ ບໍລິສັດ ທ່ານວິໄລ ສັງບຸດສະດີ ທ່ານຜູ້ຕາງໜ້າຄອບຄົວລາວເມືອງແຖວແລ້ວ ບໍລິສັດ ທ່ານໂບ້ ວົງພະຈັນ ປະທານສະມາຄົມສາວນ້ຳຂອງ ທ່ານສີສະຫວັດ ພັນໄຊ ປະທານສະມາຄົມລາວຮ່ວມເຜົ່າ ສຸດທ້າຍກໍໄດ້ຖືກເລືອກເປັນປະທານສະມາຄົມລາວຮ່ວມເຜົ່າ ສົດໆຮ້ອນໆ ກໍຄືທ່ານສີສະຫວັດ ພັນໄຊ ກ່ອນ ເອົາ ຄົນງາມນະ ລູກສາວບໍ່? ຫຼານສາວ ຫຼານສາວ ມັນກໍສະຫຼາດເນາະ ກ້ອງຖ່າຍມັນໄດ້ດີຄືກັນນີ້ ນີ້ໄດ້ເດີ ຄົນງາມເດີ. ກ່ອນບາດກໍເລືອກເອົາ ກໍເລີຍໄດ້ທ່ານສີສະຫວັດ ພັນໄຊ ໂຊກກະໝານ ສະຫວັດດີປີໃໝ່ເດີ ສະບາຍດີປີໃໝ່ ສະບາຍດີປີໃໝ່. ໄດ້ຍິນແລ້ວ ໄດ້ຮັບຮູ້ແລ້ວ ຂໍຢູ່ກ່ອນເດີ ເພາະວ່າເຮົາກໍໄດ້ຊຸກໂຊ ເພື່ອໃຫ້ລູກຫຼານໄດ້ຮູ້ຈັກວ່າ ປີນີ້ຄະນະປະທານຮ່ວມຈັດງານມີທ່ານໃດແດ່ ຂ້ານ້ອຍ ສະນັ້ນກໍຂໍຂອບໃຈ ເພາະວ່າເຮົາຈະໄດ້ເລີ່ມປະມານ 12 ໂມງນະ 12 ໂມງນະເດີ 12 ໂມງກໍຈະໄດ້ເອົາພາລູກຫຼານຂຶ້ນເວທີ ເພື່ອຕຽມປະກວດ ແລ້ວກໍຄະນະກຳມະການທຸກພາກສ່ວນໃນການຈັດບົນເວທີນາງສັງຂານ ກໍຈະໄດ້ ທຳການ ປຸງລົງກັນກໍໄດ້ ຈັດການປະກວດນາງຂັນຂານເນາະ. ຫຼັງຈາກທີ່ປະກວດນາງຂັນຂານແລ້ວ ໄດ້ເຊື້ອເຊີນເອົາລູກຫຼານ ເອົາສາມີລົງແຫ່ ແຫ່ນາງຂັນຂານທັງເຈັດ ແລະກໍພ້ອມດ້ວຍອະດີດນາງຂັນຂານ ແຕ່ປີກາຍກໍຄື 2020 ພັນ ກໍຈະໄດ້ນັ່ງໄປພ້ອມ ຈະໄດ້ແຫ່ ແຫ່ຕ່າງໆ ລົດແຫ່ເຮົາກໍຈະແຫ່ຢູ່ພາຍໃນຂອງບ້ານເຮົາ ໂດຍມີຫົນທາງທີ່ເຮົາຈະຕ້ອງແຫ່ສາມຮອບ. ການແຫ່ຂ້ານ້ອຍ ເຮົາກໍຈະມີຜູ້ມີໃຈໃສ່ສັດທາ ເອົາລົດເຂົ້າມາຮ່ວມສອງຄັນ ກໍຄືລົດປິກອັບນະ ຄັນທາງໜ້າກໍຄືຂອງທ່ານ ຂໍໃຫ້ມີສຸກ ໃຫ້ມີຄວາມກ້າວໜ້າ ຂໍໃຫ້ສຳເລັດທຸກປະການ. ຂະບວນການທາງກ່ອນ ທາງໜ້າ ເກັ່ງໆ ໂດຍທີ່ຈະໄດ້ຈຸຄູບາອາຈານ ພະພຸດທະຮູບນະ. ຕໍ່ມາກໍແມ່ນຄັນທີສອງ ກໍຄືຍານ້ອງແສງເດືອນ ຍານ້ອງແສງເດືອນ ທີ່ເພິ່ນໄດ້ມີລົດປິກອັບງາມໆ ເພິ່ນໄດ້ມາຊ່ອຍ ກໍຂໍຂອບອົກຂອບໃຈ ເພິ່ນກໍຈະເປັນລົດທີ່ວ່າຈະແກ່ລົດນາງສັງຂານທັງເຈັດນະ. ຂໍເຊື້ອເຊີນຜູ້ເຖົ້າຜູ້ແກ່ ນ້ອຍຈັກສີ່ຫ້າຄົນເນາະ ໄດ້ເຊື້ອເຊີນໃຫ້ໄດ້ໄປນັ່ງໃນລົດປິກອັບ ຄັນທີ່ຕໍ່ຈາກແກ່ຂອງ ຂໍໃຫ້ຜູ້ເຖົ້າຜູ້ແກ່ວ່າໄດ້ເສຍສະຫຼະເດີ ລົມກັນແດ່ຂ້ານ້ອຍ ໂດຍສະເພາະກໍແມ່ນປາມາ ຈັນທະນຸວົງ ແມ່ບ້ານຍໍ ສີວໍລະວົງ ຜູ້ເຖົ້າຜູ້ແກ່ເຮົາ ທາງລຸງບວນຈັນ ໄປຊັ້ນຂ້ານ້ອຍ ເປັນຕົ້ນຂ້ານ້ອຍ. ພາຍຫຼັງທີ່ວ່າແຫ່ ອາດຈະມີຄະນະແຫ່ ເປັນວ່າເປັນນີ້ເອີ້ນວ່າຄະນະເຊີດ ຄະນະບໍ່ດີ ມີແຕ່ຄະນະແຫ່ ມີຢູ່ສາມຄະນະເທົ່ານັ້ນ. ຄະນະທີໜຶ່ງກໍຄືສະມາຄົມສະຕີລາວດາລາກອນເປີດ ທຸກປີເພິ່ນບໍ່ເຄີຍໄດ້ຂາດ ເພິ່ນໄດ້ມາຮ່ວມເຮົາທຸກໆປີ ຂ້ານ້ອຍກໍຂໍຂອບອົກຂອບໃຈເປັນພິເສດ ທີ່ໄດ້ເສຍສະຫຼະມາຮ່ວມ ແລ້ວກໍແຫ່ຄະນະທີສອງ ກໍຄືລາວເນເຊິນ ລາວເນເຊິນ ປີນີ້ເຮົາບໍ່ເຄີຍໄດ້ມາຮ່ວມເຮົາ ປີນີ້ເພິ່ນກໍໄດ້ເສຍສະຫຼະອອກມາກ່ອນ ກໍໄດ້ມາແຫ່ ເອີ້ນວ່າສະເຫຼີມສະຫຼອງ ສະເຫຼີມສະຫຼອງບຸນສົງການຕ່າງໆ ທີ່ມີສຸຂະພາບ ໂດຍບໍ່ມີວົງດົນຕີແຫ່ ສະນັ້ນ ແລ້ວກໍວົງຊາແລນ ໂດຍການນຳພາຂອງທ່ານ